ສະບາຍດີທ່ານຜູ້ຊົມ, ອັນນີ້ຄືຖະໜົນຫົນທາງເດີ ນີ້ຢູ່ແຂວງບໍລິຄຳໄຊທ່ານຜູ້ຊົມ. ອັນນີ້ຄືຢູ່ໃນຕົວເມືອງເລີຍເດ້ນີ້. ນີ້ບັນຍາກາດນີ້ຢູ່ໃນຕົວເມືອງ, ເຮົາກໍເລີຍຖ່າຍໃຫ້ເບິ່ງວ່າບັນຍາກາດໃນຕົວເມືອງນີ້ເປັນແນວໃດ, ກໍຮັບຊົມນຳກັນນີ້ແຫຼະທ່ານຜູ້ຊົມ. ບັນຍາກາດແຄມຂ້າງທາງນີ້ ຄວາມສວຍສົດງົດງາມຂອງຂ້າງທາງນີ້. ຕົວເມືອງກໍໃຫຍ່ເດ້ທ່ານຜູ້ຊົມ, ນີ້ດັ່ງທ່ານຜູ້ຊົມເຫັນໃນຂະນະນີ້ແຫຼະ. ນີ້ຕົວເມືອງ ຕົວເມືອງແຂວງບໍລິຄຳໄຊນີ້, ການສັນຈອນໄປມາກໍຫຼາຍລົດກະ. ເບິ່ງເຮືອນຊານບ້ານແປ້ນເດີທ່ານຜູ້ຊົມເດີ. ບັນຍາກາດນີ້ຫາຊົມໄດ້ຍາກໄດ໋ນີ້. ເຮົາກໍເບິ່ງນຳກັນນີ້ແຫຼະ ເພາະວ່າບັນຍາກາດແຕ່ລະແຂວງແຕ່ລະເມືອງກໍຕ່າງກັນໄດ໋ທ່ານຜູ້ຊົມ. ແຕ່ເຮົາມາເບິ່ງແຂວງບໍລິຄຳໄຊນີ້ກໍຈັດສັນດີເດ້ທ່ານຜູ້ຊົມ. ເຮືອນຊານບ້ານແປ້ນກໍສະອາດ ສະອາດງາມຕາ, ຫຼຽວໄປທາງໃດກໍສະບາຍຫູສະບາຍຕາທ່ານຜູ້ຊົມ. ຖະໜົນຫົນທາງກໍບໍ່ເປັນຫຼຸມເປັນບໍ່ ເພາະວ່າເພິ່ນປັບປຸງເນາະ ຕະຫຼອດເວລາເດ້ນີ້. ເພາະວ່າເປັນຫົນທາງຜ່ານນະ ຫົນທາງ 13 ໃຕ້ ເປັນຫົນທາງຍຸດທະສາດ, ກໍເລີຍເພິ່ນປັບປຸງໃຫ້ມັນສະດວກສະບາຍ, ການໄປມາຂອງປະຊາຊົນ ຫຼືວ່າການຄົມມະນາຄົມຕ່າງໆ ກໍສະດວກສະບາຍ, ໄປມາສະດວກ, ເຮັດການລຳລຽງສິນຄ້າກໍຄືວ່າແຫຼະທ່ານຜູ້ຊົມ, ມັນສະດວກສະບາຍ, ໃຊ້ເວລາກໍສັ້ນ. ອັນນີ້ກໍເບິ່ງຫາ ດິນດອນຕອນຫຍ້າກໍຂຽວເດ້ ຍາມນີ້ເດ້ ຂຽວງາມ, ຫຼຽວໄປທາງໃດກໍສະບາຍຫູສະບາຍຕາທ່ານຜູ້ຊົມ. ອັນນີ້ຄືແຂວງບໍລິຄຳໄຊເດີທ່ານຜູ້ຊົມເດີ. ຂໍຢ້ຳອີກໜຶ່ງຄັ້ງ, ຢ້ານວ່າທ່ານຜູ້ຊົມມາຟັງແລ້ວ ອາດຈະບໍ່ຮູ້ຫັ້ນນະວ່າ ອ້າວ ຢູ່ໃສນີ້ພາບນີ້. ອັນນີ້ຄືແຂວງບໍລິຄຳໄຊທ່ານຜູ້ຊົມ. ຖ້າວ່າຜູ້ໃດເຄີຍໄປທ່ຽວໄປທ່ຽວມາກໍເບິ່ງເດີນີ້ ເຮືອນຊານບ້ານແປ້ນ ທາງຂ້າງຖະໜົນຫົນທາງນີ້. ຄິດວ່ານັ້ນເດ້ທ່ານຜູ້ຊົມ, ເຮົາເບິ່ງກໍໃຫຍ່ເດ້ ໃຫຍ່ເດ້ ແຂວງນີ້ນະ, ເພາະວ່າມັນຍາວໄປຕາມສາຍທາງເລີຍນີ້. ແຂວງມັນກໍຈະເລີນ ເຮືອນຊານບ້ານແປ້ນກໍໃຫຍ່, ຮ້ານຄ້າຮ້ານຂາຍກໍຄົບວົງຈອນແຫຼະທ່ານຜູ້ຊົມ, ມີໝົດນີ້ ຢູ່ນີ້ນະ. ເຮົາຫຼຽວໄປຫຼຽວມາກໍ ໂອ້ ເບິ່ງປັບປຸງທິວທັດທຳມະຊາດກໍ ໂອ້ ໃຫ້ທ່ານຜູ້ຊົມເບິ່ງນຳກັນທ່ານຜູ້ຊົມ. ເພາະວ່າເຮົາ ອັນນີ້ ໃນຂະນະນີ້ເຮົາ ຄືເຮົາມຸ່ງໜ້າຂຶ້ນໄປນະຄອນຫຼວງວຽງຈັນທ່ານຜູ້ຊົມ, ກໍເລີຍເຫັນບັນຍາກາດດີໆ ກໍເລີຍຖ່າຍໃຫ້ທ່ານຜູ້ຊົມທາງຊ່ອງຂອງເຮົາໄດ້ເບິ່ງນຳກັນ. ເພາະວ່າໄປສະຖານທີ່ໃດກໍຈະຖ່າຍລົງມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ລະທ່ານຜູ້ຊົມ, ເພື່ອໃຫ້ທ່ານຜູ້ຊົມໄດ້ເຫັນ ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ. ເຖິງຈະເຮົາບໍ່ໄດ້ໄປ ແຕ່ເຮົາກໍໄດ້ເຫັນຫັ້ນນະ, ໄດ້ເຫັນສະຖານທີ່ທີ່ເຮົາບໍ່ເຄີຍເຫັນກໍມີໄດ໋ ບາງຄົນໄດ໋ ຫຼາຍຜ່າຫຼາຍປີນີ້ຍັງບໍ່ເຄີຍເຫັນກໍມີໄດ໋ທ່ານຜູ້ຊົມ. ອັນນີ້ເຮົາເບິ່ງກໍໄດ້ເປັນບຸນຕາເພິ່ນວ່າເນາະ, ແລ້ວກໍໄດ້ເຫັນພ້ອມ ກໍຄືຕົວຈິງເລີຍທ່ານຜູ້ຊົມ. ຈະບໍ່ໄດ້ຕັດຕໍ່ຫຍັງເດີ, ເອົາລົງແບບລຽວໆເລີຍ, ຖ່າຍແບບໃດກໍຊິເອົາລົງແບບນັ້ນເລີຍນີ້. ເອົາລົງໃຫ້ທ່ານຜູ້ຊົມເບິ່ງ, ໃຫ້ເບິ່ງສະພາບຄວາມເປັນຈິງເລີຍທ່ານຜູ້ຊົມ, ວ່າບັນຍາກາດແຕ່ລະແຂວງແຕ່ລະເມືອງນັ້ນ ມັນເປັນແນວໃດນະ, ກໍຈະໄດ້ເຫັນແບບຕົວຈິງເລີຍນະ, ເຫັນຄວາມເປັນຈິງແລ້ວ ມັນຊິສະບາຍຫູສະບາຍຕາກວ່າ. ຄັນເຮົາຕັດແລ້ວ ມັນຈະເຮັດໃຫ້ມັນຂາດວັດຂາດຕອນເນາະ, ແຕ່ອັນນີ້ບໍ່ເລີຍທ່ານຜູ້ຊົມ, ຖ່າຍໄປໄດ້ກໍຊິລົງໄປນັ້ນແຫຼະນະ. ລົງລຽວໆໃຫ້ທ່ານຜູ້ຊົມໄດ້ເບິ່ງເລີຍ ວ່າບັນຍາກາດແຕ່ລະແຂວງແຕ່ລະເມືອງນັ້ນເປັນແນວໃດ. ອັນນີ້ກໍລົດສັນຈອນໄປມານະທ່ານຜູ້ຊົມ ເຫັນບໍ່? ເຮົາກໍຈະໃຫ້ທ່ານຜູ້ຊົມເບິ່ງນຳກັນເລີຍ. ກໍຈະເລີນນະ ແຂວງນີ້ກໍຈະເລີນ, ເບິ່ງຫາ ສະດວກສະບາຍ, ເບິ່ງກໍຖະໜົນຫົນທາງກໍສະອາດງາມຕາທ່ານຜູ້ຊົມ. ຫຼຽວໄປກະນີ້ເດ້, ອັນນີ້ກໍຂົວຂ້າມເດີນີ້ ນີ້ ຂົວຂ້າມ ຂົວຂ້າມນ້ຳແຫຼະ, ຂົວປາກຊັນເດ້ນີ້. ອັນນີ້ນະ ຂົວປາກຊັນເດີທ່ານຜູ້ຊົມເດີ. ນີ້ຄວາມສວຍສົດງົດງາມ, ຮ້ານຄ້າຮ້ານຂາຍ, ເວົ້າງ່າຍວ່າສອງຂ້າງທາງກະຄືກັນເລີຍແຫຼະທ່ານຜູ້ຊົມ. ນີ້ເຮົາຖ່າຍໃຫ້ເບິ່ງເລີຍນີ້. ບັນຍາກາດນີ້ຍອມຮັບວ່າມື້ນີ້ຫັ້ນບໍ່ຮ້ອນປານໃດທ່ານຜູ້ຊົມ, ຂີ່ລົດໄປກໍສະບາຍ. ເບິ່ງແດດທາງນອກກໍບໍ່ຮ້ອນ, ບໍ່ຮ້ອນເກີນຫັ້ນນະ, ບໍ່ຮ້ອນເກີນໄປ, ຜູ້ໄປຜູ້ມາກໍສະດວກສະບາຍ, ອາກາດມັນກໍບໍ່ອົບເອົ້າ. ເຮົາລ້ຽວໄປລ້ຽວມາກໍ ໂອ້ ສະບາຍຫູສະບາຍຕາເດີທ່ານຜູ້ຊົມເດີ ໃນມື້ນີ້ນະ ເຫັນບໍ່ ເຂົາກໍປະດັບປະດາໄດ໋ ອາຄານຕ່າງໆ ປະດັບປະດາຕົກແຕ່ງນະ ເຂົາບູລະນະໃໝ່ກໍມີ ໂຕບ່ອນບູລະນະໃໝ່ຫັ້ນນະ ໂຕແບບຮັກສາດັ້ງເດີມກໍມີທ່ານຜູ້ຊົມ. ຕອນຍັງນ້ອຍນີ້ກໍມາເດ້ ມາເທື່ອໜຶ່ງສອງເທື່ອນີ້ແຫຼະ ແຕ່ກໍບໍ່ຈື່ ເພາະມັນປ່ຽນໄປຫຼາຍ. ເບິ່ງແລ້ວຫັ້ນ ແຂວງບໍລິຄຳໄຊນີ້ກໍເປັນແຂວງໜຶ່ງເດ້ ທີ່ປັບປຸງ ແລ້ວກໍບູລະນະແບບງາມກວ່າເກົ່າຂຶ້ນຫັ້ນນະ. ແຕ່ເມື່ອກ່ອນກໍບໍ່ປານໃດ ແຕ່ມາປັດຈຸບັນນີ້ ມາເຫັນປັດຈຸບັນນີ້ ປ່ຽນໄປຫຼາຍທ່ານຜູ້ຊົມ ຍອມຮັບວ່າປ່ຽນໄປຫຼາຍອີ່ຫຼີ. ເຮົາເບິ່ງສະຖານທີ່ແຕ່ລະບ່ອນແຕ່ນະ ຫຼຽວໄປຫາ ກໍແບບວ່າສະອາດງາມຕາທ່ານຜູ້ຊົມ ສະອາດງາມຕາ ແບບວ່າເປັນແຂວງທີ່ພັດທະນາກໍວ່າໄດ້ເດ້ນີ້ ພັດທະນາເດ້ນີ້ ເປັນແຂວງທີ່ພັດທະນາກໍວ່າໄດ້ ຫຼືວ່າກຳລັງຫຼຸດພົ້ນຈາກການພັດທະນາກໍໄດ້ນີ້. ເບິ່ງອາຄານບ້ານຊ່ອງກໍໄດ້ທ່ານຜູ້ຊົມ ເບິ່ງຖະໜົນຫົນທາງກໍໄດ້ ແຕ່ລະຫ້ອມແຕ່ລະຊອຍກໍປູຄອນກຣີດໝົດນະ ເຮົາຫຼຽວເບິ່ງນະ. ອັນນີ້ແຫຼະເພິ່ນບອກວ່າສະຖານທີ່ນີ້ງາມຫຼາຍ ເຮົາຫຼຽວໄປກໍສະບາຍຫູສະບາຍຕາ ເພາະວ່າມັນກໍຂີ້ເຫຍື້ອມັນກໍຫຼຸດລົງເນາະ ຂີ້ຝຸ່ນຂີ້ຫຍັງກໍຫຼຸດລົງ ເພາະວ່າຫ້ອມຊອຍກໍປູຄອນກຣີດໝົດເລີຍເດ້. ສິ່ງທີ່ເຮົາຫຼຽວໄປນີ້ ເຮົາເຫັນນີ້ ອັນນີ້ຄືຄວາມສວຍສົດງົດງາມຂອງແຂວງບໍລິຄຳໄຊທ່ານຜູ້ຊົມ. ແຕ່ເຮົາກໍບໍ່ມີເວລາເນາະ ທີ່ຈະລົງໄປຍ່າງເລາະແຕ່ລະສະຖານທີ່ໃຫ້ທ່ານຜູ້ຊົມເບິ່ງນຳກັນ ແຕ່ເຮົາກໍຖ່າຍບັນຍາກາດແບບນີ້ໃຫ້ເບິ່ງນີ້ ແຄມຂ້າງທາງໃຫ້ເບິ່ງທ່ານຜູ້ຊົມ. ກໍຮູ້ແລ້ວວ່າເຮົາໄດ້ເບິ່ງ ເຮົາໄດ້ເຫັນນີ້ນະ ໃນແຄມທາງນີ້ກໍຮູ້ແລ້ວວ່າມັນສະອາດສ່ຳໃດຫັ້ນນະ ຫຼຽວໄປກໍສະອາດແມ່ນບໍ່ ສະອາດຫູສະອາດຕາ. ຕົ້ນໄມ້ໃບຫຍ້າກໍຂຽວໄດ໋ນີ້ ເພາະວ່າຝົນຕົກກ່ອນໝູ່ໝົດບໍ່ຈັກນີ້ ເຂດນີ້ນະ. ເຮົາມາຂຶ້ນມານີ້ພັດຂຽວແຫຼະ ເດືອນໜຶ່ງເດືອນສອງກໍເຫັນກະຫ່ຽວຢູ່ໜ້ອຍໜຶ່ງ ແຕ່ມາເດືອນນີ້ພັດຂຽວງາມອຶມລຸ່ມເລີຍທ່ານຜູ້ຊົມ. ນີ້ ເດືອນສາມເດືອນແປດນີ້ ມັນກໍຕິດໆກັນເລີຍເດ້ ມັນຍາວໄປຕາມສາຍທາງເລີຍທ່ານຜູ້ຊົມ. ແຂວງນີ້ ແຂວງບໍລິຄຳໄຊນີ້ ເຫັນບໍ່ ເຮືອນກໍມີແຕ່ຫຼັງໃຫຍ່ໆ ເຮືອນປະຊາຊົນ ເຮືອນຊານບ້ານແປນ ສະຖານທີ່ຂ້າລາຊະການກໍສະອາດ ເຂົາອະນາມອກອະນາໄມຫັ້ນນະ ຊ່ອຍກັນນະ ເປັນເຈົ້າກີ້ເຈົ້າການນຳກັນເນາະ ເບິ່ງເຂົານະ ກໍເລີຍເຮັດໃຫ້ສະຖານທີ່ຕ່າງໆນີ້ສວຍສົດງົດງາມທ່ານຜູ້ຊົມ. ນີ້ທ່ານຜູ້ຊົມກໍ ບາງຄົນກໍເຄີຍມາກໍມີເດ້ ບາງຄົນມາຫຼາຍເທື່ອກໍມີນີ້ ເພາະມັນເປັນແຂວງທາງຜ່ານນະທ່ານຜູ້ຊົມ. ແຂວງບໍລິຄຳໄຊເປັນແຂວງທາງຜ່ານ ຍົກຢ່າງເຮົາຈະໄປວຽງເນາະ ຢ້ານເຮົາມີພີ່ນ້ອງ ເຮົາກໍແວ່ກໍໄດ້ຫັ້ນນະ ແລ້ວວ່າຈະກັບບ້ານເມືອງຕົວເອງກໍສາມາດລັດລົດໄດ້ສາຍທາງ ເພາະມັນເປັນສາຍທາງຜ່ານຕະຫຼອດເວລາຢູ່ແລ້ວ. ນີ້ແຫຼະ ຫຼຽວໄປຫຼຽວມາກໍ ແຂວງນີ້ກໍຈະເລີນໄດ໋ ຈະເລີນໄວໄດ໋ ສວຍສົດງົດງາມອີ່ຫຼີແຂວງກະ ເພາະວ່າທຳມະຊາດກໍອະນຸລັກຢູ່ນະນີ້ ປູກເພີ່ມນີ້ກໍມີໄປຈັງ ຕົ້ນໄມ້ຕົ້ນຫຍັງກໍຍັງຂຽວງາມ ສອງຂ້າງທາງນະ ປະຊາຊົນກໍຍິ້ມແຍ້ມແຈ່ມໃສເດ້. ສະຖານທີ່ຂ້າລາຊະການກໍສວຍສົດງົດງາມ ເຂົາເປັນເຈົ້າກີ້ເຈົ້າການນຳກັນ ກໍເລີຍເຮັດໃຫ້ສະຖານທີ່ນີ້ງາມ ເປັນລະບຽບຮຽບຮ້ອຍ ດັ່ງທີ່ເຮົາເຫັນນີ້ທ່ານຜູ້ຊົມ ໃນພາບນີ້ ເຫັນບໍ່ລະ? ເຮືອນຊານບ້ານແປນເຂົາກໍຈັດເປັນສ່ວນເປັນສ່ວນເລີຍ ຈັດເປັນໂຊນໄປເລີຍນະ ເຮັດໃຫ້ມັນເປັນລະບົບລະບຽບ. ອັນນີ້ແຫຼະເພິ່ນວ່າ ຄວາມສາມັກຄີນີ້ເປັນບໍ່ເກີດເດ້ ເປັນບໍ່ເກີດຫຼາຍຢ່າງ ເກີດຄວາມສາມັກຄີ ເກີດຄວາມຮັກແພງ ເກີດການແບ່ງປັນ ຫຼືວ່າເກີດການເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ ຊ່ວຍເຫຼືອເຊິ່ງກັນແລະກັນ ໃຫ້ສ່ຳທີ່ກຳລັງຕົວເອງໃຫ້ ກະເປັນສິ່ງທີ່ເຈືອຈຸນ ເຈືອຈຸນເຊິ່ງກັນແລະກັນ ຫຼືວ່າອຸປະຖຳເນາະ ຊ່ອຍສະຖານທີ່ ຫຼືວ່າສ່ວນລວມຊ່ອຍກັນ. ເຫັນບໍ່ລະ ນີ້ເຮືອນນີ້ກໍປະດັບປະດາເດ້ ຕາມຂອບກຳແພງກໍມີຕົ້ນໝອກຕົ້ນໄມ້ທາງໜ້າເຂົາປູກຊັ້ນນີ້ ຂຽວລຸ່ມໆ ແຕ່ລະຫຼັງຄາເຮືອນນະ ເຂົາເນັ້ນປູກຕົ້ນໄມ້ທ່ານຜູ້ຊົມ ເພາະວ່າຕົ້ນໄມ້ມັນເຮັດໃຫ້ອາກາດເຢັນເດ້ ເຮົາກໍຢູ່ສະບາຍ ນັ່ງຫຼິ້ນນັ່ງຫົວກໍສະບາຍ. ອັນນີ້ແຫຼະເພິ່ນວ່າຕົ້ນໄມ້ນີ້ເປັນບ່ອນໃຫ້ຊີວິດເດ້ ຕົ້ນໄມ້ນີ້ ຖ້າບໍ່ມີຕົ້ນໄມ້ນີ້ ໂອ້ຍ ຊົງຊິຮ້ອນແຫຼະ ແຕ່ອັນນີ້ຂຽວລຸ່ມໆເລີຍນີ້ ເຮົາເບິ່ງສາຍຂ້າງທາງນະທ່ານຜູ້ຊົມ. ເຮືອນຊານບ້ານແປນກໍມີແຕ່ຕົ້ນໄມ້ ມີໂຕະມີຕັ່ງກໍໃສ່ ເອົາໄວ້ນັ່ງຫຼິ້ນນັ່ງຫຍັງນະ ຕ້ອນຮັບຂອກຮັບແຂກ ເວລາແຂກມາຢ້ຽມເຮືອນມາຫຍັງຕ່າງໆ. ເຫັນບໍ່ ບັນຍາກາດແຄມທາງນີ້ ເບິ່ງຢູ່ແຕ່ລະຫຼັງຄາເຮືອນກໍສະອາດເດ້ ສະອາດສະອ້າງນະທ່ານຜູ້ຊົມ ເພາະວ່າເຂົາອະນຸລັກ ຫຼືວ່າຮັກສາຊ່ວຍກັນຫັ້ນນະ ໄດ້ ມັນເກີດຄວາມສາມັກຄີເຊິ່ງກັນແລະກັນເດ້ນີ້. ແລ້ວກໍມີການປູກເດ້ນີ້ ປູກມັນປູກຫຍັງອີກແຄມເຮືອນຫັ້ນນີ້ ມີປູກໝອກປູກມັນ ປູກຢາງປາຫຼອກປາລາເດ້ນີ້ ທີ່ເຮົາຫຼຽວເຫັນນະ ທີ່ເຫັນຜ່ານຕາເຮົາໃນຂະນະນີ້ນະ ນີ້ກໍມີ ແຕ່ເຮົາເບິ່ງເນາະ ບາງຈຸດກໍເປັນທົ່ງໄຮ່ທົ່ງນາ ກໍແລ້ວເຂົ້າແລ້ວນ້ຳ ເຂົາກໍມາປູກສາລີ ປູກຜັກບົວ ມີຫຍັງໃສ່ໄດ໋ ທີ່ເຮົາແນມເຫັນຜ່ານນີ້ດອກໄປນະ. ອັນນີ້ ໂອ້ ບົ່ງບອກເຖິງຄວາມຫ້າວຫັນເດ້ ຄວາມຫ້າວຫັນຂອງພໍ່ແມ່ປະຊາຊົນເພິ່ນ ແບບວ່າເພື່ອທີ່ຈະເຮັດເສດຖະກິດກຸ້ມຄອບຄົວຫັ້ນນະ. ອັນນີ້ແຫຼະເພິ່ນວ່າຫ້າວຫັນ ມີຄວາມອົດທົນບາກບັ່ນເລີຍເດ້ ເບິ່ງຫັ້ນ ເພິ່ນຍັງໄດ້ສ່ຳນີ້ຫັ້ນນະ. ເຫັນບໍ່ ຕົ້ນໄມ້ກໍຂຽວໆນີ້ທ່ານຜູ້ຊົມ ເປັນຕາເຢັນເດ້ ເປັນພຸ່ມແບບນີ້ນະ ເປັນຕາເຢັນ. ນີ້ ເຮືອນຊານບ້ານແປນ ຖຽງໄຮ່ຖຽງນາ ເພິ່ນກໍປູກໄວ້ຢູ່ໃນກ້ອງຕົ້ນໝອກຕົ້ນໄມ້ ພໍໄດ້ຊົນຮົ່ມຫັ້ນນະທ່ານຜູ້ຊົມ ກໍເລີຍເຮັດໃຫ້ມັນແຮງທາມນະທ່ານຜູ້ຊົມ ທາມ ຫຼືວ່າບຶງນີ້ ໃຫຍ່ເດ້ທ່ານຜູ້ຊົມ. ບຶງນີ້ໃຫຍ່ເດີ ໂອ້ ກວ້າງມາກວ້າງບຶງກະ ບ່ອນຮັກບ່ອນຢູ່ຂອງປູປານານ້ຳ. ໂອ້ ນີ້ເຫັນບໍ່ທ່ານຜູ້ຊົມ ໂອ້ ຄັກໆ ທ່ານຜູ້ຊົມເອີຍ ມານີ້ເດີ ມາແຂວງບໍລິຄຳໄຊນີ້ ຄວນຈະໄປເລາະ ຖ້າມີເວລາແທ້ໄປເລາະຫຼາຍສະຖານທີ່ ຈະໄດ້ເຫັນຫຼາຍຢ່າງທ່ານຜູ້ຊົມ. ອັນນີ້ເຮົາກໍເລາະນີ້ກໍເຫັນເຮືອນເຮົາເລີຍນີ້ ເປັນລະບຽບ ເຫັນບໍ່ ແບບຈັດສັນເລີຍ. ເຮືອນກໍເຖິງຈະຫຼັງລາຄານ້ອຍໆ ແຕ່ເບິ່ງແລ້ວອົບອຸ່ນນະ ເບິ່ງແລ້ວເປັນຕາອົບອຸ່ນ ເປັນຕາຢູ່ເພິ່ງພາອາໄສແບບນັ້ນນະ. ອັນນີ້ກໍເປັນຫຍັງນີ້ ຂົວທ່ານຜູ້ຊົມ ຂົວເດີນີ້ເດີ ຂົວບໍລິຄຳໄຊ ບຶງການທ່ານຜູ້ຊົມ. ອັນນີ້ວົງວຽນຂອງຂົວ ໂອ້ ໃຫຍ່ເລີຍວົງວຽນກະ ນີ້ເຫັນບໍ່ ຢູ່ກາງນີ້ເພິ່ນກໍປູກນະ ປູກຕົ້ນໄມ້ ເພິ່ນປູກຕົ້ນໄມ້ໃສ່ກາງທາງນີ້ ນີ້ ແລ້ວກໍປູກຫຍ້າ ປູກຕົ້ນໄມ້ ເພິ່ນເຮັດແບບຫຼາຍແຂວງນະ ແຂວງສະຫວັນນະເຂດກໍເຫັນແບບນີ້ແຫຼະທ່ານຜູ້ຊົມ ປູກຕົ້ນໄມ້ໃສ່ຢູ່ກາງ ແຕ່ມາເຫັນຢູ່ແຂວງບໍລິຄຳໄຊອີກນີ້. ອັນນີ້ກໍເປັນເຂດໂລຈິສຕິກຕິ ເພາະວ່າຂ້າມມາທີ່ຂົວກໍຊິໄດ້ຈອດລົດຈອດຫຍັງເດ້ ບ່ອນພັກສິນຄ້າພ້ອມນະທ່ານຜູ້ຊົມ ເອີ້ນວ່າໂລຈິສຕິກເດ້ນີ້. ໂອ້ ບັນຍາກາດນີ້ກໍຄັກຢູ່ເດີທ່ານຜູ້ຊົມ ມີໂອກາດມື້ໜ້າມື້ໃນມື້ຫຼິ້ນເດີ ມື້ຫຼິ້ນວຽງມີຫຍັງກໍແວ່ ເພາະວ່າມັນເປັນສາຍທາງເດ້ ເຮົາໄປມາກໍຜ່ານຕະຫຼອດ ເຮົາກໍຄວນແວ່ຄຳຕອກຄຳທາງກໍໄດ້ ເພື່ອເບິ່ງວິຖີຊີວິດຂອງປະຊາຊົນນະ ເຂົາຄ້າຂາຍຫຍັງແດ່ ເຂົາເຮັດກິນເຮັດຢູ່ຫຍັງ ເຮົາຕ້ອງໄປເບິ່ງ ເພື່ອທີ່ຈະໄດ້ເປັນແຫຼ່ງຂໍ້ມູນຫັ້ນນະ ແຫຼ່ງຂໍ້ມູນມາສຶກສາວ່າສ່ວນນັ້ນຫັ້ນ ວັດທະນະທຳເຂົາເປັນແບບນີ້ ເຮົາກໍຄວນຈະແກ້ໄຂວິທີໃດຫັ້ນນະ. ອັນນີ້ແຫຼະບັນຫາສຳຄັນ ເພາະວ່າເຮືອນຊານບ້ານແປ້ນເນາະ ຫຼືວ່າເຄື່ອງໃຊ້ຂອງສອຍ ຄູ່ມື້ນີ້ກໍສະດວກສະບາຍແລ້ວ ເຮົາກໍຈັ່ງຊານັ້ນແຫຼະທ່ານຜູ້ຊົມ ຈັ່ງຊາໄປຫາຄວາມສຸກໃຫ້ຕົວເອງເດ້. ຄົນເຮົານີ້ນັບມື້ສັ້ນນະເພິ່ນວ່າ ນັບມື້ສັ້ນ ອາຍຸຫຼາຍເທົ່າໃດແຮ່ງນັບມື້ເຂົ້າ ແຕ່ໂຕນີ້ຫັ້ນ ບາງຄັ້ງເຮົາກໍຍັງບໍ່ຮູ້ເດ້ ເຮົາຫຼົງຕົວເອງ ເພາະວ່າຫຍັງ ເຮົາເຮັດວຽກເຮັດງານແຫຼະ ເຮົາຫຼົງມື້ຫຼົງວັນໄປ ປະລະເລີຍໄປ ກໍເລີຍບໍ່ໄດ້ສຶກສາຄວາມຄິດຂອງຕົນເອງ ວ່າເຮົາເປັນແນວໃດ ການດຳລົງຊີວິດຂອງເຮົາ ເຮົາຕ້ອງການຫຍັງກັນແນ່ ໃຫ້ຕອບໂຈດຂອງຊີວິດເຮົາໃຫ້ໄດ້ຫັ້ນນະ. ອັນນີ້ເດີເປັນບັນຫາສຳຄັນບັນຫາໜຶ່ງກໍວ່າໄດ້ເດ້ທ່ານຜູ້ຊົມ. ເຮົາມີເວລາກໍໄປຫາຄວາມສຸກ ໄປຫາສະແຫວງບຸນຫາຫຍັງນະ.